ມື້ນີ້ເນາະ ຈະໃຫ້ໂດມາຕົ້ມເຂົ້າປຽກໃຫ້ກິນເນາະ. ຕົ້ມເປັນຢູ່ເຂົ້າປຽກ? ໄດ້ ຕົ້ມຜູ້ສາວກໍຍັງໄດ້ເນາະ. ໂສດບໍ່? ໂສດລະເນາະ. ສຽບບໍ່? ໂສດລະ. ແມ່ນ ໂສດພ້ອມສຽບ. ຕິດຕໍ່ມາເດີ ໃຜຢາກສຽບ. ເປັນຕາຢ້ານເນາະ. ໝາຍເຖິງສຽບໃສ່ສາກເດ້. ໂອ້ ສາກໂທລະສັບໃຫ້. ຄິດໄປໄກແລ້ວນະ ຄິດໄປໄກແລ້ວ. ຕູ້ບີບອກຂ້ອຍຖ້າແຕ່ເຊົ້າເນາະ ບອກວ່າ ຢ່າຟ້າວກິນເຂົ້າເດີ ມື້ນີ້ຊິພາຖ່າຍຄລິບກິນເຂົ້າປຽກວ່າຊັ້ນ. 10 ໂມງເນາະ ຫ່າງເອີຍ. ເຂົ້າປຽກຕູ້ບີ. ໃສ່ເລີຍ ໃສ່ເລີຍ ໃສ່ເລີຍ. ປົກກະຕິແຕ່ງກິນເອງຢູ່ຫວາ? ແຕ່ງ. ໂອ້ ມັນເປັນຊະບໍ່? ເປັນ ໜຶ້ງເຂົ້າໜຶ້ງນ້ຳຫຍັງເຮັດເອງ ເຮັດເອງເປັນເບິດນະ. ກູໄທບ້ານນອກ. ຜັກບົ້ງລົງໄປ. ເຂົ້າປຽກນີ້ກິນກັບຜັກບົ້ງນີ້ຕັ້ງແຊບເລີຍ. ຊີ້ນບໍ່ຟ້າວໃສ່ເນາະ ຖ້າໃສ່ຕາມຫຼັງເອົາເນາະ. ບໍ່ຢາກໃຫ້ເສັ້ນມັນຕິດກັນຊີ້ນະ ຈີກອອກມາເນາະ. ບໍ່ຕ້ອງຟ້າວໃສ່ເດີ ໃສ່ປະຕູແບບນີ້ ເສັ້ນມັນຊິຕິດກັນ ເຮົາກໍບີບໆໜ້ອຍໜຶ່ງເດ້ ບີບໆແປັບດຽວ ເຫັນບໍ່? ມັນຊິເປັນເສັ້ນແບບນີ້ ຫຼາຍໄດ໋ ສອງກ້ອນນີ້ນະ. ເສັ້ນກໍໄດ້ທີ່ແລ້ວເນາະ. ໂອ້ ບາດນີ້ເຮົາກໍເອົາຊີ້ນລົງບາດນີ້ນະ. ເປັນຊີ້ນງົວເດີ ລູກຄ້າຈະໃສ່ຊີ້ນຫຍັງກໍໄດ້. ຄົນແລ້ວກໍເອົາຜັກຫອມລົງເລີຍເນາະ ຫອມບົ່ວ ຫອມປ້ອມເນາະ. ຄັກ. ໃຊ້ມືມັນຈັ່ງແລ້ວ. ກຽມຖ້ວຍມາໃຫ້ແລ້ວນີ້. ອັນນີ້ບໍ່ແມ່ນຖ້ວຍ ອັນນີ້ຖ້ວຍ ຖອກເລີຍເນາະ. ໂອ້ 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 ຫອມວ່ະ. ແລ້ວຂ້ອຍກິນເຜັດໄດ້ ຂ້ອຍຍັງຕ້ອງໄດ້ຂໍຕູ້ບີໃສ່ຖົງໜຶ່ງກ່ອນເນາະ. ໂອ້ ເຄື່ອງປຸງກໍບໍ່ໄດ້ມີຫຍັງຫຼາຍເນາະ ແຕ່ວ່າຮັບປະກັນວ່າແຊບແນ່ນອນ. ໃຜທີ່ມັກຫິວເຂົ້າຕອນເດິກເນາະ ແນະນຳເລີຍໂຕນີ້ເນາະ ຄືກັບໝີ່ຫັ້ນແຫຼະ ຄ້າຍໝີ່ເລີຍ. ແລະອີກຢ່າງເຮົາກໍຈະໄດ້ກິນເຂົ້າປຽກລົດຊາດແບບດັ້ງເດີມທີ່ເຮົາເຄີຍກິນຫັ້ນນະ ກໍສະດວກເນາະ ດີກວ່າແບບວ່າຫິວລະຂີ່ລົດອອກໄປກິນຢູ່ນອກເນາະ. ແລ້ວລະເດີ ບາດນີ້ນະ. ໂອ້ ຖ້ວຍໃຫຍ່ຈ້າ. ສຳລັບໃຜເດີທີ່ຢາກກິນເຂົ້າປຽກແບບນີ້ເດີທຸກຄົນ ນີ້ຈັດເລີຍ. ອັນນີ້ເຂົ້າປຽກຕູ້ບີເດີ ຕອນນີ້ມີໂປຣໂມຊັນຄືເກົ່າລູກຄ້າ ຊື້ສອງແຖມໜຶ່ງ ຊື້ສອງແຖມໜຶ່ງ 69,000 ກີບ ລູກຄ້າ 69,000 ກີບໄດ້ສາມຫໍ່. ໂຄດຖືກ ໂຄດຖືກ ແຊບແນ່ນອນ ຮັບປະກັນ ຕູ້ບີບໍ່ຕົວະ. ຄລິບກິນຢາກໄປເບິ່ງອີກຄລິບໜ້າເດີ ມາ.